ລອບໆເຮືອນພີ່ນ້ອງເນາະ ໃຫ້ທາງພໍ່ແມ່ພີ່ນ້ອງ FC ເນາະ ຮັບຊົມນຳກັນພີ່ນ້ອງເນາະ. ຢ່າງທີ່ເຫັນນະພີ່ນ້ອງເນາະ. ຈ້ະ ພີ່ນ້ອງເອີຍ ຂຶ້ນໄດ້ບໍ່? ບໍ່ຫັກບໍ່? ບໍ່ຫັກ. ໂອ້ຍ ຂ້ອຍບໍ່ໝັ້ນໃຈເດ້ເນາະ. ບໍ່ຂຶ້ນດອກສາເນາະ ຢ້ານຫັກ. ຕັ້ງກ້ອງກ່ອນເນາະພີ່ນ້ອງເອີຍ. ເປັນຊານດັນແປ້ນລາວ. ອັນນີ້ໄມ້ໃຫ້ແດ່. ມາແຕ່ໃສເກາະກີ້ນີ້? ເຮົາ ໄປສວນກ້ວຍ ສວນຈານ. ອໍ ສວນກ້ວຍ. ແມ່ນ. ອໍ ໄປສວນກ້ວຍ. ລູກຊາຍຜູ້ດຽວນີ້ບໍ່? ລູກຊາຍ ນີ້ກໍລູກຊາຍ. ໂອ້ ສອງຄົນ. ອໍ ສອງຄົນ. ນີ້ໄດ້ບໍ່? ມັນກໍກຳລັງເຈາະ. ເອີ ບໍ່ ໄກ. ເຮົາຍ່າງເອົາ. ຍ່າງເອົາ. ບໍ່ມີລົດ. ບໍ່ມີລົດ. ຍ່າງ. ໄປຈັກໂມງແຕ່ລະມື້? 7 ໂມງເຮົາໄປ. 7 ໂມງຕອນເຊົ້າ. ໂດຍ. ແບບໄປນີ້ຄືຈັ່ງໃດກໍ ຫໍ່ເຂົ້າຫໍ່ນ້ຳໄປນຳບໍ່? ຮະ? ເຮົາເມືອກິນຢູ່ເຮືອນ ໃຫ້ໄປ. ຕອນເຊົ້າແຫຼະເຮົາໄປ ຕອນທ່ຽງເຮົາກັບມາກິນເຂົ້າ. ແລ້ວກໍກັບໄປອີກ. ກັບໄປອີກ. ອໍ ມັນຊິບໍ່ເມື່ອຍຫຼາຍເທື່ອບໍ່? ບໍ່ເມື່ອ. ຮະ? ນີ້ໝົດນີ້ເຮົາເມືອ. ໝົດ. ມື້ອື່ນນີ້ໄດ້ໄປບໍ່? ມື້ອື່ນໄປທາງໄຮ່. ມື້ອື່ນໄປທາງໄຮ່ບັດນີ້. ປູກຫຍັງຢູ່ໄຮ່ນະ? ປູກເຂົ້າ. ປູກເຂົ້າ. ໂດຍ. ໂອ້ ປູກເຂົ້າແຫຼະ. ແມ່ນບໍ່ ປູກເຂົ້າ? ປູກເຂົ້າ ຍັງບໍ່ທັນປູກ ເຮົາ ຖາງໄວ້. ຖາງ. ອໍ ເຂົາຖາງ ເຂົາຖາງກັນ. ຖາງປະໄວ້. ຖ້າຕຽມໄວ້ປູກເຂົ້າ. ໂດຍ. ອໍ ໂອ້ຍ ກໍວ່າຢູ່ ຄືປູກເຂົ້າຍາມນີ້ວ່າຊັ້ນ. ຝົນທັນໄດ້ຕົກຢູ່ເນາະ. ໄປນອນຈຶງປຶງມື້ນີ້ເດີບໍ່? ເຮົານອນນີ້. ອັນ ຈັ່ງໃດນອນປິ່ນຫົວໄປທາງໃດນີ້ນະ? ນີ້ຫົວເຮົາຢູ່ນີ້. ນອນໄປຊີ້ເລີຍ? ເຫັນແນວປູໃນຫຍັງກໍບໍ່ມີບໍ່? ສາດກໍບໍ່ມີ? ບໍ່ມີສາດ. ມຸ້ງໄດ້ຊະ? ບໍ່ມຸ້ງກໍບໍ່ມີ. ມຸ້ງກໍບໍ່ມີ. ໝອນກໍບໍ່ມີ. ເວລານອນກາງຄືນນີ້ເປີດໄຟຢູ່ບໍ່? ບໍ່. ໄຕ້ໂຄມເອົາ. ໂຄມເອົາ. ໄຟຟ້າບໍ່ຮອດບໍ່ຊະ? ຍັງໃນຄອບຄົວ ຂາດ ເຮົາໄປແທ້ເຂົ້າກໍບໍ່ມີເຂົ້າ ຊື້ເຂົ້າກິນ. ຊື້ເຂົ້າກິນ ຊື້ເກືອ. ໝົດເລີຍ. ໂອ້ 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 ເປັນຕາຢ້ານແທ້ເນາະ ເຮືອນກັນເນາະ. ນີ້ມັນຊິປິວໄປຍາມໃດພີ່ນ້ອງເອີຍ ຜູ້ ໂອ້ຍ ເນາະ ຕ່ຳໆຢູ່ເດ້ພີ່ນ້ອງເອີຍເນາະ ຜູ້ ລົມພັດກະຊິປິວໝົດແຫຼະພີ່ນ້ອງເອີຍເນາະ. ບໍ່ມີ. ໜັກສຸດນີ້ແມ່ນສິ່ງທີ່ຢາກໄດ້ທີ່ສຸດນີ້ແມ່ນຫຍັງ? ຢາກໄດ້ເຮືອນເນາະ ຢາກໄດ້ເຮືອນກັບລົດເນາະ ເຮົາບໍ່ມີ. ເຮືອນກັບລົດ. ລົດຕະຖີບບໍ່? ລົດຈັກເດ້ ເຮົາຢາກໄດ້ ເຮົາບໍ່ມີ. ເນາະ ນີ້ແຫຼະພີ່ນ້ອງເອີຍເນາະ ຫຼັກໆກໍແມ່ນເຮືອນເນາະ ເຮືອນກັບເຂົ້າ. ລົດຈັກນີ້ເຂົາວ່ານຳຫຼັງດອກ ລົດຈັກນະເນາະ ແລ້ວຄ່ອຍຫາເງິນຫາຄຳແລ້ວຈັ່ງຊື້ຕົວນະ. ແລ້ວເພາະວ່າ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ກໍທາງບ່າວສາລີກໍໄດ້ມາຮອດຈອດເຖິງເນາະ ເຮືອນຊານຂອງທາງເອື້ອຍຜູ້ໜຶ່ງພີ່ນ້ອງເອີຍເນາະ. ລາວກໍຢູ່ອາໄສຢູ່ກັບຄອບຄົວພີ່ນ້ອງເນາະ ພໍດີວ່າຢູ່ບ້ານ ແຕ່ວ່າກໍຍັງຢູ່ບ້ານກະແລງ ກະແລງກາງພີ່ນ້ອງເນາະ ກະແລງ ກະແລງບໍ່ພີ່ນ້ອງເນາະ. ພາສາລາວກໍບໍ່ຖືກປານໃດພີ່ນ້ອງ ໂທດຂໍອະໄພນຳພີ່ນ້ອງເອີຍເນາະ. ມີຄອບຄົວໜຶ່ງເນາະ ເພິ່ນກະເປັນທຸກຍາກພີ່ນ້ອງ ຂາດແຄນເນາະ ຄືກັນພີ່ນ້ອງເນາະ. ດຽວທາງບ່າວສາລີຊິເຂົ້າໄປສຳພາດເນາະ ຖາມໄຖ່ເບິ່ງກັບຄອບຄົວເພິ່ນພີ່ນ້ອງ ເປັນມາຈັ່ງໃດພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກະບໍ່ເຄີຍເຂົ້າມາຈັກເທື່ອ ຖືວ່າທຳອິດພີ່ນ້ອງເນາະ. ມື້ນີ້ກະທາງນ້ອງເອັດເພິ່ນໄດ້ແນະນຳມາພີ່ນ້ອງເອີຍ. ພີ່ນ້ອງເອີຍເນາະ ໄປຊະພີ່ນ້ອງເອີຍເນາະ ດຽວເຂົ້າໄປຫາທາງເພິ່ນກັນເລີຍພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍ ມາຮອດຈອດເຖິງພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີເດີເນາະ. ຂຶ້ນໄດ້ບໍ່ນີ້? ຂຶ້ນໄດ້ບໍ່? ບໍ່ຫັກບໍ່? ບໍ່. ບໍ່ຫັກ. ໂອ້ຍ ຂ້ອຍບໍ່ມ່ວນໃຈເດ້ເນາະ. ບໍ່ຂຶ້ນດອກສາເນາະ ຢ້ານຫັກ. ຕັ້ງກ້ອງກ່ອນເນາະ ພີ່ນ້ອງເອີຍ. ເປັນຊາດັນແປ້ນລາວ. ອັນນີ້ໄມ້ໃຫ້ແດ່. ມາແຕ່ໃສເກາະກີ້ນີ້? ເຮົາ ໄຮ່ສວນກ້ວຍເຂົາເຈົ້າ. ອໍ ສວນກ້ວຍ. ແມ່ນ. ອໍ ໄຮ່ສວນກ້ວຍ. ລູກຊາຍຜູ້ດຽວນີ້ບໍ່? ລູກຊາຍ ນີ້ກໍລູກຊາຍ. ໂອ້ ສອງຄົນ. ອໍ ສອງຄົນ. ນີ້ໄດ້ບໍ່? ມັນກໍກຳລັງເຈາະ. ບີບເອົານີ້ ບີບຊິ ນີ້ ນີ້ ບີບຊິ ບີບ ນີ້ ບີບຕົວນີ້ ບີບ ນີ້ ຈັບຕົວນີ້ ບີບຊັ້ນແຫຼະ. ໂອເຄເນາະ. ພີ່ນ້ອງເອີຍ ຊື່ຫຍັງໃດເກາະ? ຊື່ຍວດເຮົາ. ຮະ? ອາຍວດຊື່. ອາຍຸດ. ອາຍຸຈັກປີ? ໄດ້ 10 ປີ. 10 ຮະ? 10 ປີ 17 ປີ. ອໍ ອາຍຸ 17 ປີ. ເຮົາບໍ່ຮູ້ອາຍຸເຮົາ. ບໍ່ຮູ້ອາຍຸ. ອ້າຍເດ້? 17 ຊ້ຳ. 17 ຄືກັນ. ໂອ້ຍ ແມ່ນບໍ່ເນາະ 17 ຄືກັນນີ້. ບັກຫຼ້າເດ້? ອ້າຍຊື່ຫຍັງເກາະອ້າຍ? ຈອນ. ຊື່ຈອນ. ອາດອນ. ຮະ? ອາດອນ. ອາດອນ. ເຈົ້າຊື່ຫຍັງເກາະ? ລືມ. ເຮົາອາຍວດ. ອາຍຸດ. ອາຍວດ. ອາຍວດ. ອໍ ອາຍວດ. ອໍ ໂດຍ ໂດຍ ພີ່ນ້ອງເອີຍ. ອັນນີ້ແມ່ນເຮືອນຊານດັນແປ້ນຂອງເຈົ້າເອງເລີຍບໍ່? ເຮືອນເຮົານີ້. ອໍ ມັນຊິປິ່ນໄປຈັກນີ້ເນາະ. ພີ່ນ້ອງເອີຍເນາະ. ໄປຮັບຈ້າງຫຍັງເກາະ? ຈ້າງສວນກ້ວຍ. ຈ້າງສວນກ້ວຍ. ສວນກ້ວຍ. ເອົາຊື້ເກືອ ຊື້ໝາກເຜັດນີ້. ເປັນຈັ່ງໃດ ເພິ່ນຈ້າງເດືອນເທົ່າໃດ? ຈ້າງລະມື້ແສນໜຶ່ງ. ມື້ລະແສນບໍ່? ຢ່າເຂົ້າມາໃກ້ໆ ພີ້ອ້າຍ ເຂົ້າມາໃກ້ໆ ພີ້. ເອົາ ນັ່ງໃກ້ໆກັນ. ຮັກແພງກັນແດ່ເນາະ ໃກ້ໆກັນແຫຼະເນາະ. ສວນກ້ວຍບໍ່? ສວນກ້ວຍ. ວັນລະເທົ່າໃດເກາະ? ວັນລະແສນ. ວັນລະແສນ. ວັນລະແສນ ໄປພ້ອມນຳກັນໄດ້ບໍ່? ເອົາໄປນຳກັນ. ໄປນຳກັນກໍໄດ້ 200,000 ຄົນລະແສນ. ພີ່ນ້ອງເອີຍເນາະ ສອງຄົນ 200,000 ໄກເຕີບບໍ່? ໄກ. ເຮົາຍ່າງເອົາ. ຍ່າງເອົາ. ບໍ່ມີລົດ. ບໍ່ມີລົດ. ຍ່າງ. ໄປຈັກໂມງແຕ່ລະມື້? 7 ໂມງເຮົາໄປ. 7 ໂມງຕອນເຊົ້າ. ໂດຍ. ແບບໄປນີ້ຄືຈັ່ງໃດກໍ ຫໍ່ເຂົ້າຫໍ່ນ້ຳໄປນຳບໍ່? ຮະ? ເຮົາເມືອກິນຢູ່ເຮືອນ ໃຫ້ໄປ. ຕອນເຊົ້າແຫຼະເຮົາໄປ ຕອນທ່ຽງເຮົາກັບມາກິນເຂົ້າ. ແລ້ວກໍກັບໄປອີກ. ກັບໄປອີກ. ອໍ ມັນຊິບໍ່ເມື່ອຍຫຼາຍເທື່ອບໍ່? ບໍ່ເມື່ອ. ຮະ? ນີ້ໝົດນີ້ເຮົາເມືອ. ໝົດເຮົາຖາງເຮົາເມືອ. ອໍ ຈັກມື້ແລ້ວເພິ່ນຖາງ? ແລ້ວແລ້ວ. ແລ້ວແຫຼະ. ມື້ອື່ນນີ້ໄດ້ໄປບໍ່? ມື້ອື່ນໄປຖາງໄຮ່. ມື້ອື່ນໄປຖາງໄຮ່ບັດນີ້. ປູກຫຍັງຢູ່ໄຮ່ນະ? ປູກເຂົ້າ. ປູກເຂົ້າ. ໂອ້ ໂດຍ ປູກເຂົ້າແຫຼະ. ແມ່ນບໍ່ ປູກເຂົ້າ? ປູກເຂົ້າ ຍັງບໍ່ທັນປູກ ໝູ່ເຮົາ ຖາງໄວ້. ຖາງ. ອໍ ເຂົ້າຖາງ ເຮົາຖາງຄືກັນ. ຖາງປະໄວ້. ຖ້າຕຽມໄວ້ປູກເຂົ້າ. ໂດຍ. ອໍ ໂອ້ຍ ກໍວ່າຢູ່ ຄືປູກເຂົ້າຍາມນີ້ວ່າຊັ້ນ. ຝົນທັນໄດ້ຕົກຢູ່ເນາະ. ອໍ ຕຽມສະຖານທີ່ໄວ້. ໄກແທ້ບໍ່ ຢູ່ບ່ອນປູກເຂົ້າ? ໄກ. ອໍ ສ່ວນຫຼາຍແມ່ນເຂົ້າໄຮ່ບໍ່? ເຂົ້າໄຮ່ເດ້ພີ່ນ້ອງເອີຍເນາະ. ເຂົ້ານ້ຳຊ້ຳປາກະຄືວ່າແຫຼະເນາະ. ມີເທົ່ານີ້ແມ່ນບໍ່ເຂົ້ານະ? ເຂົ້າເທົ່ານີ້ ໝົດເທົ່ານີ້ເຂົ້າເຮົາ. ເບິດເທົ່ານັ້ນແຫຼະ. ກິນແລ້ວຈັກມື້ເຂົ້າ? ກິນຕອນແລງຕອນເຊົ້າ. ຕອນແລງຕອນເຊົ້າ ຕອນທ່ຽງນີ້ບໍ່ໄດ້ກິນ? ກິນຄືກັນ. ກິນຄືກັນ. ໂອ້ ຢ່າວ່າຕອນແລງກັບຕອນເຊົ້າເນາະ. ເຈົ້າ ອ້າຍ ອັດເອົາກ່ອນ. ນອນຈຶ່ງປຶ້ງມື້ນີ້ເລີຍບໍ່? ເຮົານອນນີ້. ອັນ ຈັ່ງໃດນອນປິ່ນຫົວໄປທາງໃດນີ້ນະ? ນີ້ຫົວເຮົາຢູ່ນີ້. ນອນໄປຊີ້ເລີຍ? ເທັນໃນປູໃນຫຍັງກໍບໍ່ມີບໍ່? ສາດກໍບໍ່ມີ? ບໍ່ມີສາດ. ມຸ້ງໄດ້ຊະ? ບໍ່ມຸ້ງກໍບໍ່ມີ. ມຸ້ງກໍບໍ່ມີ. ໝອນກໍບໍ່ມີ. ເວລານອນກາງຄືນນີ້ເປີດໄຟຢູ່ບໍ່? ບໍ່. ອໍ ໄຕ້ໂຄມເອົາ. ໂຄມເອົາ. ໄຟຟ້າບໍ່ຮອດບໍ່ຊະ? ບໍ່ໄດ້ໃຊ້ໄຟຟ້າບໍ່? ເຮົາບໍ່ມີໄຟຟ້າເຮືອນແມ່ນີ້ນີ້. ບໍ່ໄດ້ເອົານຳເພິ່ນບໍ່ຊະ? ບໍ່ມີເງິນຊື້. ບໍ່ມີເງິນຊື້. ເປັນແນວໃດ ຂາດແຄນເລື່ອງຫຍັງໃນຄອບຄົວ? ຂາດ ເຮົາໄປແຖເຂົ້າກໍບໍ່ມີເຂົ້າ ຊື້ເຂົ້າກິນ. ຊື້ເຂົ້າກິນ ຊື້ເກືອ. ໝົດເລີຍ. ໂອ້ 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 ເປັນຕາຢ້ານແທ້ເນາະ ເຮືອນກໍເນາະ. ມັນຊິປິວໄປຍາມໃດພີ່ນ້ອງເອີຍ ຜູ້ ໂອ້ຍເນາະ ຕ່ຳໆ ຢູ່ເດ້ພີ່ນ້ອງເອີຍເນາະ ຜູ້ ລົມພັດກໍຊິປິວໝົດແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍ ເຂົ້ານ້ຳຊ້ຳປາກໍບໍ່ມີ. ບໍ່ມີ. ໜັກສຸດນີ້ແມ່ນສິ່ງທີ່ຢາກໄດ້ທີ່ສຸດນີ້ແມ່ນຫຍັງ? ຢາກໄດ້ເຮືອນເນາະ ຢາກໄດ້ເຮືອນກັບລົດເນາະ ເຮົາບໍ່ມີ. ເຮືອນກັບລົດ. ລົດຖີບບໍ່? ລົດຈັກເດ້ ເຮົາຢາກໄດ້ ເຮົາບໍ່ມີ. ເນາະ ນີ້ແຫຼະພີ່ນ້ອງເອີຍເນາະ ຫຼັກໆກໍແມ່ນເຮືອນເນາະ ເຮືອນກັບເຂົ້າ. ລົດຈັກນີ້ເຂົາວ່ານຳຫຼັງດອກ ລົດຈັກນະເນາະ ແລ້ວຄ່ອຍຫາເງິນຫາຄຳແລ້ວຈັ່ງຊື້ຕົວນະ. ແລ້ວເພາະວ່າຈຳເປັນນີ້ຄືວ່າເຮືອນ ເລື່ອງເຮືອນເລື່ອງຊານນີ້ແຫຼະພີ່ນ້ອງເອີຍເນາະ ຄືຈັ່ງທີ່ເຫັນເນາະ ຜ້າກໍຜ້າໄປປູໄວ້ນີ້ເລີຍ. ຢູ່ນຳກັນມາຈັກປີແລ້ວແບບນີ້ນະ? 5 ປີ. ຫຶ? 5 ປີ. 5 ປີ. ຄືທາງຄອບຄົວຢູ່ບ້ານດຽວນີ້ກັນບໍ່ໄດ້ບໍ່? ບໍ່ໄດ້ເປັນຄົນບ້ານອື່ນບໍ່? ບໍ່. ເຈົ້າເປັນຄົນບ້ານໃດ? ບ້ານຄູນເຮົາ. ບ້ານຄູນ. ແຕ່ຜົວຄົນບ້ານນີ້? ເຮົາເອົາຜົວຢູ່ນີ້. ອໍ ເຮົາກໍຢູ່ບ້ານຄູນເຮົາ. ໂດຍ ໂດຍ ໂດຍ. ມາເປັນໄພ້ຢູ່ນີ້. ອໍ ໂດຍ ໂດຍ ພີ່ນ້ອງເອີຍເນາະ. ໄກ ບ້ານເຮົາ ບ້ານຄູນ. ໄກບໍ່? ໄກ ເຮົາຍ່າງເອົາໄປ. ຈັກມື້ຮອດຍ່າງໄປ? ໄດ້ມື້ດຽວ. ມື້ດຽວຮອດ. ປາດ ຍ່າງລັດໄປນີ້. ຍ່າງເລີຍ. ຍ່າງລັດໄປພີ້. ນີ້ຍ່າງທາງນີ້. ໃກ້ບ້ານ. ເຮືອນຊານລານແປ້ນກໍຄືວ່າເນາະ. ງຽບໆ ຢູ່ພີ່ນ້ອງເອີຍ. ປາດໂທ້ ພີ່ນ້ອງເອີຍ. ລູກຈັກປີແລ້ວລູກຊາຍ? ຜູ້ກົກບໍ່ນີ້? ລູກຊາຍ. ຮະ? ຕາຍ ລູກ ລູກກົກຕາຍ. ອໍ ເພິ່ນອອກມາແລ້ວເພິ່ນເສຍຊີວິດບໍ່ ຫຼືວ່າແນວໃດ ຫຼືວ່າຫຼຸດລູກບໍ່? ມັນໃຫຍ່ກ່ອນໄດ້ຫັ້ນ 2 ປີ 3 ປີກໍຕາຍ. ອໍ ເພິ່ນເປັນຫຍັງເກາະ? ໄຂ້. ໄຂ້. ເຂົາເປັນໄຂ້. ໄຂ້ຍຸງບໍ່? ອໍ ບັດນີ້ ອັນນີ້ຜູ້ທີສອງ. ເພິ່ນຜູ້ທີສາມ ລູກຊາຍເບິດເລີຍ. ລູກຊາຍ. ບໍ່ມີລູກສາວ? ບໍ່ມີ. ອໍ ໂດຍ ໂດຍ ໂດຍ. ເນາະ ມື້ນີ້ກໍຖາມໄຖ່ເບິ່ງພີ່ນ້ອງເນາະ. ມາຮອບໜຶ່ງນະບໍ່ເຫັນ ດຽວພໍດີວ່າທາງນາຍບ້ານເພິ່ນກໍແນະນຳໃຫ້ມາເບິ່ງ ຖາມເບິ່ງທາງນາຍບ້ານ. ເຮົາໄປແລ້ວ. ວ່າຊ່ວງແລງໆ ວ່າຊັ້ນ ພໍດີຢູ່ແລງໆ ເລີຍພີ່ນ້ອງ ມື້ນີ້ກໍໄດ້ເນາະ ຢູ່ພໍດີເນາະ. ມື້ນີ້ແມ່ນທາງສວນ ທາງໄຮ່ເນາະ ຕຽມໄວ້ຖ້າປູກເຂົ້າປູກນ້ຳຊ້ຳປາ ພີ່ນ້ອງເອີຍ. ມີຫຍັງຈະກິນມາແລງນີ້ ສູ່ລູກກິນມາແລງ? ຫຶ? ໝ່ຳ. ຊື້ເອົາບໍ່? ຊື້ເອົາພຸ້ນບໍ່ ຕະຫຼາດພຸ້ນບໍ່ ຫຼືເພິ່ນມາຂາຍບໍ່? ຢູ່ນີ້ບໍ່? ເພິ່ນເຮັດຂາຍບໍ່? ຢູ່ບ້ານເຂົາຂາຍ. ອໍ ພີ່ນ້ອງເອີຍເນາະ ແຕ່ວ່າ ໂອ້ຍເນາະ ພີ່ນ້ອງເອີຍ ຈຶ່ງປຶງໄວ້ນີ້ເລີຍ. ຝົນຕົກນີ້ຊິຢູ່ຈັ່ງໃດນີ້ ຝົນຕົກນີ້? ຝົນຕົກກໍເຮົານັ່ງແບບນີ້. ຫຶ? ນັ່ງແບບນີ້ແຫຼະ ບໍ່ໄດ້ນອນເລີຍບໍ່? ບໍ່ໄດ້ນອນ ປຽກໝົດເຮົາ. ອໍ ລົມມາໝົດ ລູກເຮົາກໍປຽກ. ພິລຶກອີ່ຫຼີເນາະ. ອັນນີ້ຂະໜາດຍາມແລ້ງໄດ໋ພີ່ນ້ອງເອີຍເນາະ ແຕ່ວ່າຍາມຝົນນີ້ ໂອ້ຍ ບໍ່ໄດ້ເວົ້າເນາະ. ຍາມຝົນນີ້ ແຕ່ລະປີນີ້ແມ່ນຕ້ອງໄດ້ກອດກັນເລີຍ. ຝົນຕົກເນາະ ກູດໆ ຢູ່ໄດ້ກອດກັນ ຮັກແພງກັນໄວ້ແຫຼະພີ່ນ້ອງເອີຍເນາະ. ເພາະວ່າຫຍັງ? ເພາະວ່ານອນບໍ່ໄດ້ເນາະ ເພາະວ່າມັນປຽກ ມັນພະ. ປຽກ. ພີ່ນ້ອງເອີຍ ລູກເຮົາກໍນັ່ງ. ເຮືອນເຮັດເອງບໍ່ເຮືອນ? ເຮັດເອງ. ເຈົ້າ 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 ເຮັດເອງພີ່ນ້ອງເນາະ ເຮືອນຊານອັນແປ້ນນີ້ກໍໄດ້. ຖືວ່າເຕີບໜຶ່ງ ພີ່ນ້ອງເອີຍ. ອັນນີ້ຄືຕັ້ງຂັງແນວນີ້ບໍ່ ຫຼືວ່າແນວໃດອ້າຍ? ແອ້ມອັນຜ້າກະຈາດນີ້ ຕັ້ງແອ້ມແນວນີ້ບໍ່? ອັນຂັ້ນໄປນີ້ນະ ຄືບໍ່ໄວ້ສຸດເທິງພຸ້ນ? ມັນບໍ່ພໍບໍ່? ເຮັດຫຍັງເອີຍ. ໃຄແຕ່ວ່າລາວສື່ສານກັນຮູ້ເລື່ອງພີ່ນ້ອງ ເພາະວ່າບາງຄົນກໍ ເຈົ້າຄືເປັນພາສາລາວບໍ່? ເຮົາບໍ່ເປັນ. ຮະ? ເຮົາບໍ່ເປັນ. ບໍ່ເປັນຄືເວົ້າໄດ້ຊະ? ຢ້ານວ່າເປັນພາສາລາວອັນທາງພີ້ເນາະ ພາສາລາວເທິງພີ່ນ້ອງເອີຍ. ຄືນ້ຳຊ້ຳປານີ້ແມ່ນກິນຢູ່ນີ້ບໍ່? ແມ່ນ. ກິນຢູ່ນີ້ເລີຍ? ກິນຢູ່ນີ້. ອາບຢູ່ນີ້ ກິນຢູ່ນີ້. ໂດຍ. ຕົ້ມຢູ່ບໍ່ເວລາກິນ? ບໍ່ ບໍ່ຕົ້ມ. ບໍ່ຕົ້ມ? ແມ່ນ. ບໍ່ຢ້ານມີພະຍາດບໍ່? ຍາດບໍ່ຢ້ານ. ຮະ? ບໍ່ເຄີຍກິນ. ມັນເຄີຍກິນແລ້ວຕິເນາະ? ອໍ ຄືວ່າແຫຼະ ເຮົາກໍກິນມາຕັ້ງແຕ່ນ້ອຍໆ ຈົນໃຫຍ່ເນາະ ຈົນເທົ່າມີຄອບມີຄົວແລ້ວກໍຍັງ ກໍບໍ່ເປັນຫຍັງ. ແມ່ນ. ເນາະ ເວົ້າງ່າຍກໍຄືເຮົາເຄີຍກິນແລ້ວວ່າຊັ້ນນະ. ແຕ່ແທ້ວ່າຢາກໃຫ້ຕົ້ມແຫຼະ. ແຕ່ຄືໜຶ້ງເຂົ້າໜຶ້ງນ້ຳນີ້ໄດ້ຊະ ຈຸຢູ່ໃສ? ຈຸຢູ່ລຸ່ມບໍ່? ຢູ່ພຸ້ນເຮົາຈຸ. ຈຸຢູ່ກະລ່າງ. ຖ້າວ່າໃນກໍລະນີຝົນຕົກນີ້ແມ່ນຈຸຢູ່ເທິງ. ຝົນຕົກຢູ່ເຮືອນ. ຈຸຢູ່ເທິງນີ້ເລີຍ. ໂດຍ. ໂດຍ ໂດຍ ໂດຍ. ມານີ້ເຫັນຢູ່ບັກຫຼ້າເພິ່ນນະ ແຕ່ວ່າພໍ່ແມ່ເພິ່ນບໍ່ຢູ່ ກໍເລີຍບໍ່ໄດ້ຖ່າຍພີ່ນ້ອງເອີຍເນາະ. ແຕ່ວ່າຊິໄດ້ ເທື່ອມັນກໍບໍ່ຮູ້ເນາະ ເດັກນ້ອຍເນາະ. ບໍ່ຮູ້. ກໍຕ້ອງຖາມພໍ່ແມ່. ເຄີຍມີຢູ່ບໍ່ ຄົນເຂົ້າມາສຳພາດຖາມໄຖ່ແບບນີ້ ມີຢູ່ບໍ່? ບໍ່ມີ. ບໍ່ມີ. ເປັນຈັ່ງໃດ ຮູ້ສຶກຈັ່ງໃດ? ເຮົາບໍ່ຮູ້. ບໍ່ຮູ້. ມາແຕ່ພຸ້ນບໍ່ ເຈົ້າໄປຫາ? ວ່າມື້ໜຶ່ງເຫັນຂີ່ລົດກາຍໄປ ເຫັນເພິ່ນຫາບອັນໄມ້ມາ. ເຮົາເອົາຟືນ. ເອົາລົງມາແຕ່ພູພຸ້ນບໍ່? ປາໂທ້ ເອົາລົງມາແຕ່ເທິງພູພີ່ນ້ອງເອີຍ. ຖືວ່າ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ຜັກຫຍ້າຕາກ້າກໍປູກຮຽບຮ້ອຍ. ດຸໝັ່ນນີ້ເດ້ພີ່ນ້ອງເນາະ ເພິ່ນກໍປູກຜັກປູກຫຍ້າ ພໍໄດ້ຢູ່ໄດ້ກິນ. ສ່ວນຫຼາຍໆແມ່ນປາແດກແປ້ງນົວເນາະ ເຂົ້ານ້ຳຊ້ຳປາ. ເຂົ້າຊ່ຳນີ້ກິນໄດ້ຈັກມື້ ຈັກຊິເບິດ ຈັກໂລຫັ້ນ? ສາມມື້ໝົດ. ສາມມື້ເບິດ. ຄືວ່າຫຼາຍຄົນເນາະ ຫຼາຍຄົນພີ່ນ້ອງເອີຍ ກິນຫຼາຍຄົນ. ຫຼາຍຄົນ ລູກເຮົາ. ສີ່ ລູກຊາຍກໍສອງ ພໍ່ແມ່ກໍເປັນສີ່ຄົນນະເນາະ. ພີ່ນ້ອງເອີຍ ວິດຊ່ວງນີ້ນະແມ່ນເຮັດນາເນາະ ຊ່ວງນີ້ແມ່ນເຮັດວຽກໃຫ້ທາງອັນຫວຽດບໍ່ ຄືຈີນ ຈີນບໍ່? ນີ້ໃຫ້ຈີນ. ປູກກ້ວຍບໍ່? ຕັດກ້ວຍ ເສຍຫຍ້າ ເສຍຫຍ້າກ້ວຍ. ອໍ ເສຍຫຍ້າກ້ວຍພີ່ນ້ອງເນາະ ເສຍຫຍ້າ. ໂອ້ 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 ພີ່ນ້ອງເອີຍ ເອີຍເນາະ ຢ່າຟ້າວເດີ ເອີຍ ຕີນຕ່ຳໆຢູ່ພີ່ນ້ອງເອີຍ. ຊິນອນຫຼັບຢູ່ບໍ່ເນາະ ມັນຕ່ຳໆແບບນີ້ເນາະ. ຮະ? ຫຼັບ. ຫຼັບຄືເກົ່າບໍ່? ແມ່ນ. ໂອ້ຍ ບໍ່ຢ້ານເຮືອນປິວບໍ່? ຮະ? ບໍ່ຫຼັບ. ນອນບໍ່ຫຼັບເດ້ເນາະ. ໂອ້ຍ ບໍ່ຫຼັບນອນ. ຈະວ່າເຮືອນປິວຈັ່ງໃດເນາະ. ໂອ້ຍ ໄປແລ້ວຫຼັງຄາເປີດເຕີເລີຢູ່ເພງແຫຼະ. ເຄີຍມີຢູ່ວ່າລົມພັດແຮງໆ ຕ່ຳໆເຂົ້າມາ ຝົນຟ້າເຂົ້າມາແຮງໆນະ? ເຄີຍ. ພີ່ນ້ອງເອີຍເນາະ ຖືວ່າເຕີບໜຶ່ງຢູ່ພີ່ນ້ອງ. ແຕ່ງຢູ່ເຮືອນກິນແມ່ນແຕ່ງຢູ່ນີ້ບໍ່? ຊານນີ້ບໍ່? ສວນຜັກສວນຫຍ້າທາງລາວກໍປູກໄວ້ຮຽບຮ້ອຍພີ່ນ້ອງເອີຍ. ຫຼັກໆນີ້ແມ່ນສິ່ງທີ່ຕ້ອງການທີ່ສຸດກໍແມ່ນເຮືອນພີ່ນ້ອງເອີຍເນາະ. ຖ້າວ່າທາງຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າ FC ທ່ານໃດເນາະ ຄິດເຫັນພີ່ນ້ອງເນາະ ຢາກປຸກບ້ານສ້າງເຮືອນ ຫຼືວ່າຊ່ວຍທາງຄອບຄົວຂອງລາວ ກະທາງທີມງານກະຍິນດີເດີພີ່ນ້ອງເດີເນາະ ຍິນດີເປັນສະພານບຸນໃຫ້ເນາະ. ຫຼັກໆກະເຮືອນພີ່ນ້ອງ ຖືວ່າເຕີບສຸດໆ ພີ່ນ້ອງເອີຍເນາະ. ຖ້າວ່າໄດ້ໄມ້ອັນປູດີໆນີ້ກະ ປູມີແຕ່ໄມ້ກະຫັກໄດ້ຫັ້ນນະເນາະ. ຫັກໝົດ. ໂອ້ຍ ໄມ້ນີ້ ພີ່ນ້ອງເອີຍ ທີ່ໄດ້ຈັ່ງບໍ່ສະລີຈັ່ງບໍ່ກ້າຂຶ້ນນະ. ກໍຢ້ານມັນຫັກເດ້ພີ່ນ້ອງເອີຍ. ເຮົາບໍ່ຢ້ານ. ຮະ? ເຮົາລຶ້ງເນາະເຈົ້າເນາະ. ຂ້ອຍບໍ່ຈັກເດ້ຂ້ອຍ. ເຄີຍ ເຄີຍຢູ່ນາຍເນາະ. ເຄີຍຢູ່. ຂຶ້ນໄປແລ້ວບຸບ ແຮງໂຕນ້ອຍຢູ່ພີ່ນ້ອງ ທາງບ່າວສາລີກໍໄດ້ພີ່ນ້ອງເອີຍ. 81 ໂລກໍໜ່ວຍ ບຸບຫັກແຮງ ເອມໄດ້ເນາະ. ພີ່ນ້ອງເອີຍ ມື້ອື່ນນີ້ແມ່ນໄປທາງສວນພີ່ນ້ອງເອີຍ. ປາດໂທ້ ອັນນີ້ແມ່ນນ້ຳກິນບໍ່? ນ້ຳກິນ. ໄປໃຫ້ກະຕຸກໄປຊີ້ເລີຍ. ເຮົາຕັກຢູ່ພຸ້ນ. ເອົາກະຕຸກໃສ່ໄວ້ນີ້ເລີຍບໍ່? ໂອ້ໂທ້ ເປັນຄືມຸ້ງເດ້ ມຸ້ງກໍບໍ່ມີ. ມຸ້ງກໍບໍ່ມີ. ເຄີຍບໍ່ໄດ້ກາງມຸ້ງມາຈັກເດືອນແລ້ວ? ຫຼາຍເທື່ອແລ້ວ. ຮະ? ຫຼາຍເທື່ອແລ້ວ. ຫຼາຍເທື່ອແລ້ວ. ແມ່ນ ຫຼາຍເທື່ອເຮົາບໍ່ມີມຸ້ງ. ບໍ່ຢ້ານຍຸງກິນລູກບໍ່? ກາງຄືນຈຸໄຟຢູ່ບໍ່? ຢ້ານ ເຮົາບໍ່ມີມຸ້ງ. ຈຸຢູ່ບໍ່ໄຟກາງຄືນ? ຈຸດໂຄມ. ຮະ? ບໍ່ມີໄຟ. ເອົ້າ ບໍ່ຈູດໃຫ້ຄວັນໄຟອູດຍຸງ ບໍ່ໄດ້ຈູດບໍ່? ຈຸບໍ່? ບໍ່. ແຕ່ເຄີຍໂຄມເອົາ. ໂຄມ. ເອົາຜ້າແພປູແລ້ວກໍນອນເລີຍ. ຜ້າຫົ່ມເດ້ຊະ? ຜ້າຫົ່ມປູ. ຜ້າຫົ່ມມີຢູ່ບໍ່? ຜ້າຫົ່ມຕຸ້ມນະ? ມີ. ມີຜ້າຫົ່ມ. ມີຢູ່ ສອງອັນ. ສອງຜືນ. ແຕ່ວ່າຊ່ວງນີ້ນັ້ນຢູ່ເນາະ ແຕ່ວ່າຍາມໜາວນີ້ ຫ້ວຍເນາະ ໄດ້ກອດກັນ. ໜາວ ໜາວ. ກອດກັນເພດກັບຂອນໄມ້ໄດ້ເນາະ ມັນໜາວເດ້ພີ່ນ້ອງເອີຍ. ເວົ້າໃຫ້ທາງລາວຫົວກັນພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ເອົາ ມີແຕ່ວ່າມື້ໜ້າມື້ໃນພຸ້ນແຫຼະພີ່ນ້ອງເນາະ ຊິເຂົ້າມາຖາມໄຖ່ເບິ່ງອີກພີ່ນ້ອງເອີຍເນາະ. ມື້ນີ້ກະມານຳກັນສາມຄົນພີ່ນ້ອງເອີຍເນາະ. ເອົາ ຟັງເບິ່ງເນາະ ຖ້າວ່າມີທາງຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າທາງ FC ຄິດເຫັນກະຊິໄດ້ເຂົ້າມາແຈ້ງຂ່າວເນາະ ແຕ່ວ່າເພິ່ນຢາກຊ່ອຍເລື່ອງເຮືອນເລື່ອງຊານ ພີ່ນ້ອງເອີຍ. ຖືວ່າມີຄອບຄົວນີ້ແຫຼະພີ່ນ້ອງເນາະ ເຮັດແລ້ວ ໂອ້ຍ ພີ່ນ້ອງເອີຍ ສຸດດີໆເນາະ. ເພິ່ນວ່າດົງບໍ່ນີ້? ດົງບໍ່ນີ້? ດົງຫຍັງເກາະ? ດົງປຶດ. ດົງເກັດ. ດົງເກັດ ມັນຍັງນ້ອຍຢູ່ເນາະ. ປຶດກັບເກັດໂຕໃດໃຫຍ່ກວ່າກັນ? ຮະ? ປຶດບໍ່? ປຶດເອີຍ ໃຫຍ່. ປຶດໃຫຍ່ເນາະ. ເກັດນ້ອຍ. ສ່ຳນີ້ນີ້ແມ່ນໃຫຍ່ບໍ່ນີ້? ໃຫຍ່. ຜູ້ນ້ອຍຜູ້ນອນເດ້ເນາະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າຊິກັບກ່ອນບັດນີ້ເນາະ ມັນກໍຄ່ອຍຄ່ຳຍາມແລງແລ້ວພີ່ນ້ອງເອີຍເນາະ. ໃຫ້ທາງລາວເຮັດເຂົ້ານ້ຳຊ້ຳປາກິນເນາະ ສູ່ລູກສູ່ຜົວກິນ ມາແຕ່ເຮັດວຽກເມື່ອຍເນາະ. ເມື່ອຍ. ພີ່ນ້ອງເອີຍ ໃຫ້ລາວພັກຜ່ອນກ່ອນພີ່ນ້ອງເອີຍ. ດຽວທາງເຮົາກໍຊິໄດ້ກັບກ່ອນບັດນີ້ພີ່ນ້ອງເອີຍເນາະ. ເຮົາມີແຕ່ພາເບິ່ງເລາະເບິ່ງສວນຜັກແດ່ວະ. ປູກໃຊ້ຜັກນະ ເລາະເບິ່ງສວນຜັກແດ່ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ນີ້ກໍເປັນເຮືອນລາວໄດ໋ພີ່ນ້ອງເອີຍເນາະ ເຮືອນຊານບ້ານແປ້ນ ຖືວ່າເຕີບໜຶ່ງຢູ່ພີ່ນ້ອງເອີຍ. ປາໂທ້ ນີ້ສວນຜັກເຮົາໝົດເຮົາກິນ. ອັນນີ້ຈະປູກເອງເລີຍບໍ່? ປູກຜັກກາດນີ້ ເຮົາບໍ່ມີອາຫານກໍເຮົາກິນ. ໃຫ້ເປີດຂາໄຂ່ເບິ່ງດູຫາ. ຜັກໄດ໋ພີ່ນ້ອງເນາະ ຜັກ ນີ້ຈະລົກຂາຍບໍ່? ເຂົາປູກຜັກກາດໝົດ ເຮົາກິນໝົດ. ປູກມີໝາກອຶອີກບໍ່? ໝາກບວບບໍ່? ໝາກອຶອັນນີ້. ອໍ ເພິ່ນຊິໄຂ່ຜັກກາດພີ່ນ້ອງເອີຍ. ໂອ້ ພໍກິນແລ້ວຜັກກາດນະເນາະ. ພໍກິນ ເຮົາກິນນີ້ ເຮົາບໍ່ມີອາຫານ. ແຕ່ເກົ່າມີລວກຜັກຈ້ຳແຈ່ວແລ້ວບໍ່? ເຄີຍມີບໍ່ອົດເຂົ້າ? ບໍ່ມີ. ບໍ່ໄດ້ອົດຈັກເທື່ອ. ດີແລ້ວລະ ບໍ່ໄດ້ອົດເຂົ້າອົດນ້ຳເນາະ ເພາະວ່າເຮົາກະຢາກຫາທ່ວງຫາທັນພີ່ນ້ອງເອີຍເນາະ. ເອົາ ດີໃຈນຳພີ່ນ້ອງເອີຍ. ຕັກນ້ຳຫ້ວຍນີ້ບໍ່ໂຫດນະ ພີ່ບໍ່? ນ້ຳພຸ້ນເຮົາຕັກ. ເອົ້າ ບໍ່ແມ່ນນີ້ບໍ່? ບໍ່. ບໍ່ແມ່ນຫ້ວຍບໍ່ນີ້? ຄົນລະອັນບໍ່? ໝົດແລ້ວ. ໄປພີ່ນ້ອງເອີຍເນາະ ດຽວຊິເລາະເບິ່ງເຮືອນເບິ່ງຊານເພິ່ນພີ່ນ້ອງເນາະ. ຕາມທີ່ເຫັນນະພີ່ນ້ອງເນາະ ກະນີ້ແຫຼະ ຈຶ່ງປຶງຢູ່ພີ່ນ້ອງເອີຍເນາະ. ຝົນຟ້າຝົນຕົກຝົນລິນຄືເວົ້າແຫຼະເນາະ. ປຽກມັນຍອດນະພີ່ນ້ອງເອີຍເນາະ. ເອົາ ມີແຕ່ຈັ່ງຊັ້ນເນາະເອື້ອຍເດີ. ໜ້າມື້ໃນຊິເຂົ້າມາໃໝ່ເນາະ. ເອົາ ສະບາຍດີເດີ. ສະບາຍດີ ເນາະ ສູ້ໆເດີ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ອັນນີ້ກໍຈະເປັນດ້ານຫຼັງເດີພີ່ນ້ອງເດີເນາະ. ທາງບ່າວສາລີກໍຊິຖ່າຍລອບໆເຮືອນພີ່ນ້ອງເນາະ ໃຫ້ທາງພໍ່ແມ່ພີ່ນ້ອງ FC ເນາະ ຮັບຊົມນຳກັນພີ່ນ້ອງເອີຍເນາະ. ຢ່າງທີ່ເຫັນນະພີ່ນ້ອງເນາະ. ຈ້ະ ພີ່ນ້ອງເອີຍ ປະຊາພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນ ບາດນີ້ພີ່ນ້ອງເອີຍເນາະ. ກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນຫູເນາະ ຂໍໂທດຂໍອະໄພນຳເນາະ. ລ່ຳລາໄປກ່ອນ ຢູ່ດີມີແຮງເບິດທຸກທ່ານທຸກຄົນພີ່ນ້ອງເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີພີ່ນ້ອງເອີຍເນາະ.